ອົາ ທັກທາຍສະບາຍດີທ່ານຜູ້ຊົມ ມາຍິງກະຮອກ ມາຫາກິນ ແຕ່ວ່າ ໂອ້ຍ ຕອນຍິງຖ່າຍບໍ່ໄດ້ພີ່ນ້ອງເອີຍ ມັນເປັນດ່ານຊັນ ບໍ່ມີບ່ອນຕັ້ງກ້ອງນະ ຍິງຖືກໂຕໃດແລ້ວຈຶ່ງອອກມາເກັບເອົາແບບນີ້ແຫຼະພີ່ນ້ອງ. ນີ້ ຍິງໄດ້ໂຕໜຶ່ງລະ ຍິງໄດ້ໂຕໜຶ່ງລະພີ່ນ້ອງ. ໂອ້ ໜ້າເສຍດາຍພີ່ນ້ອງເອີຍ ບໍ່ໄດ້ຖ່າຍຕອນຍິງຫັ້ນ ຖ່າຍບໍ່ໄດ້ພີ່ນ້ອງເອີຍ ມັນເປັນດ່ານຊັນ ບໍ່ມີບ່ອນຕັ້ງກ້ອງ. ແຕ້ມແລກມາໄວມື້ນີ້ ປະມານ 2 ໂມງປາຍນີ້ລະ ມາໂຕໜຶ່ງລະເນາະ ມາໂຕໜຶ່ງລະ. ເອົາ ລໍລຸ້ນນຳກັນໄປຕິກໆ ພີ່ນ້ອງ ແຕ່ວ່າໜ້າເສຍດາຍເນາະ ຖ່າຍໃຫ້ເບິ່ງບໍ່ໄດ້. ຍິງຕົກຕອນໃດກໍຊິອອກມາເອົາ ແລ້ວຈຶ່ງໄດ້ຖ່າຍເນາະພີ່ນ້ອງເນາະ. ນີ້ຕູບນີ້ກໍໄດ້ ເຮັດໃໝ່ໆ ພີ່ນ້ອງເອີຍ ຕູບນີ້ກໍ ເອົາ ໄປລຸ້ນນຳກັນຕໍ່ພີ່ນ້ອງ. ໂຕທີສອງພີ່ນ້ອງເອີຍ ໂອ້ໂທ້ ຄ່ຳປານນີ້ຈັ່ງມາ ຕອນທຳອິດຍິງຕັ້ງແຕ່ 2 ໂມງ ມາດຽວນີ້ 5 ໂມງຍັງແລ້ວດຽວນີ້ ສອງແຕ້ມແລ້ວ ສອງແຕ້ມແລ້ວ. ກະຮອກຍັງຮ້ອງຢູ່ ລຸ້ນຕໍ່ໄປພີ່ນ້ອງ. ໂຕທີສາມພີ່ນ້ອງເອີຍ ໂອ້ ໃກ້ຊິມືດລະ. ຍັງບໍ່ຢາກເຫັນແລ້ວເນາະພີ່ນ້ອງເນາະ ໂຕທີສາມນີ້. ຜົນງານໄດ້ສາມໂຕພີ່ນ້ອງເອີຍ ໂອ້ ຍິງສີ່ບາດ ບາດສຸດທ້າຍນີ້ບໍ່ໄດ້ ຄ່ຳໂພດ ຍິງບໍ່ຖືກ. ກັບມາຮອດເຮືອນລະພີ່ນ້ອງ ໜຶ່ງ ສອງ ສາມ ສີ່ ໄດ້ສີ່ໂຕ ກະຮອກໃຫຍ່ເນາະ ກະຮອກເບົາ ອັນນັ້ນມັນກະຮອກດິກ ມັນກະເຫຼັ້ນ ພໍໄດ້ຢູ່ໄດ້ກິນຢູ່ພີ່ນ້ອງ ແຕ່ວ່າເສຍດາຍເນາະ ເສຍດາຍບໍ່ໄດ້ຖ່າຍໃຫ້ເບິ່ງ ຖ່າຍບໍ່ໄດ້ ມັນເປັນຕາຝັ່ງຊັນເນາະ ບໍ່ໄດ້ຕັ້ງກ້ອງ ກໍເລີຍບໍ່ໄດ້ຖ່າຍເນາະພີ່ນ້ອງເນາະ. ເອົາ ຄລິບໜ້າເດີ ຄລິບໜ້າຊິຫາວິທີຖ່າຍໃຫ້ເບິ່ງເນາະ.